ສະບາຍດີ, ມື້ນີ້ຈະມາອະທິບາຍວັດຖຸຜ່ານແວ່ນພຽງສອງອັນ ປະກອບເປັນມຸມ0 ອົງສາ. ກ່ອນອື່ນໝົດ ເຮົາຈະມາຊອກຫາຈຳນວນຮູບກ່ອນ. ເຮົາມີສູດແມ່ນ n ເທົ່າກັບ360 ອົງສາ ສ່ວນອັນຟາລົບໜຶ່ງ, n ເທົ່າກັບ360 ອົງສາ ສ່ວນສູນລົບໜຶ່ງເທົ່າກັບອະສົງໄຂ. ດັ່ງນັ້ນ ເຮົາຈະໄດ້ຮູບຂອງເຮົາແມ່ນອະສົງໄຂຮູບ. ບາດນີ້ມາອີງຕາມຫຼັກເກນການສະທ້ອນແສງ, ໄລຍະວັດຖຸຈະເທົ່າກັບໄລຍະຮູບ. ເຮົາມາເບິ່ງການແຕ້ມເລີຍເນາະ. ອັນນີ້ແມ່ນແວ່ນພຽງຕົວທີໜຶ່ງ ແລະ ອັນນີ້ແມ່ນແວ່ນພຽງຕົວທີສອງ ວາງຂະໜານກັນປະກອບເປັນມຸມ0 ອົງສາ. ບາດນີ້ ອັນນີ້ແມ່ນເມັດວັດຖຸ A ໃນເວລານີ້ເມັດວັດຖຸ A ມາກະທົບໃສ່ແວ່ນຕົວທີໜຶ່ງ ຈະໄດ້ຮູບຢູ່ຫຼັງແວ່ນກໍຄື A1 ເຊິ່ງວ່າໄລຍະວັດຖຸເທົ່າກັບໄລຍະຮູບ. ບາດນີ້ເມັດວັດຖຸຕົວນີ້ໄປກະທົບໃສ່ແວ່ນຕົວທີສອງ ຈະໄດ້ຮູບຢູ່ຫຼັງແວ່ນຕົວທີສອງ ກໍຄື A2 ເຊິ່ງວ່າໄລຍະວັດຖຸກໍເທົ່າກັບໄລຍະຮູບຄືເກົ່າ. ບາດນີ້ໃນເວລານີ້ ອັນຮູບຕົວນີ້ກາຍເປັນເມັດວັດຖຸໃຫ້ແກ່ແວ່ນຕົວທີໜຶ່ງ ຈະໄດ້ A2ຂີດນີ້ຢູ່ຫຼັງແວ່ນຕົວທີໜຶ່ງ. ບາດນີ້ເມັດ A1ນີ້ກາຍເປັນວັດຖຸໃຫ້ແກ່ແວ່ນຕົວທີສອງ ຈະໄດ້ A1ຂີດຢູ່ຫຼັງແວ່ນຕົວທີສອງ ແລະກະ A1ຂີດນີ້ມັນຈະກາຍເປັນວັດຖຸໃຫ້ແກ່ແວ່ນຕົວທີໜຶ່ງ.